ສະບາຍດີ ນີ້ກໍມາຮອດເຮືອນແມ່ແພງແລ້ວເນາະ ເພິ່ນເຮັດງານມັດແຂນນ້ອຍໃຫ້ຫຼານຊາຍເພິ່ນ ເພາະວ່າຫຼານຊາຍເພິ່ນກະເຊົ່າຢູ່ບ້ານພັກ ບັດນີ້ມາໄດ້ເມຍ ຊິກິນດອງມື້ນີ້ນີ້ແຫຼະ ກໍເລີຍວ່າພໍ່ແມ່ລຸງຕາເພິ່ນມາແຕ່ສະຫວັນນະເຂດຫຼາຍໆ ແລ້ວກໍເລີຍວ່າໄດ້ເຮັດມັດແຂນນ້ອຍໃຫ້ລູກໃຫ້ຫຼານເນາະ ມັດຢູ່ໃນເຮືອນພຸ້ນແຫຼະ ແຕ່ວ່າແມ່ແກ້ວມາຊ້າ ເພິ່ນເອົາຜ້າຂວັນອອກມານອກ ແມ່ແກ້ວກໍເລີຍວ່າໄດ້ມາມັດຢູ່ນອກເນາະ. ງານນີ້ກະມີແຕ່ຍາດຕິພີ່ນ້ອງທາງເຈົ້າບ່າວ ແລ້ວກະໝູ່ກອງທີ່ສະໜິດແໜ້ນກັບແມ່ແພງ ແຕ່ວ່າໝູ່ກະບໍ່ໄດ້ມາຫຼາຍເນາະ ມາເທົ່າທີ່ເຫັນຢູ່ນີ້ແຫຼະ ເພາະວ່າຜູ້ໃດກະຫຼາຍວຽກຫຼາຍວາ ແລ້ວກະຊິມາງານແຕ່ງງານບາດດຽວເນາະ ງານແຕ່ງງານກະຊິໄດ້ຈັດຂຶ້ນຢູ່ບ້ານເຈົ້າສາວ ບ້ານຊ້າງຄູພຸ້ນແຫຼະເນາະ. ຕອນແລງມື້ນີ້ແມ່ແກ້ວກໍຊິໄດ້ອອກໄປ ອັນນີ້ກະມັດເຂົ້າມັດແຂນ ແລ້ວກະກິນເຂົ້າກິນນ້ຳຊຸມກັນ ຂອງກິນເພິ່ນກະຄົວເອົາເນາະ ບໍ່ໄດ້ໄປໃຫ້ຮ້ານອາຫອກອາຫານຫຍັງດອກ ເພາະວ່າລູກສາວເພິ່ນກະເຮັດຮ້ານຂາຍລາບຂາຍເຝີຂາຍອີ່ຫຍັງຫຼາຍໆຢ່າງ ເພິ່ນກະເລີຍຄົວເອົາ. ອາຫານກະມີແຕ່ແນວແຊບໆ ເພິ່ນເຮັດນະ ເຮັດພັນປາເນາະ ເຮັດແບບກ້ອຍພັນປາຫັ້ນນະ ໂດຍ ແລ້ວກະມີຕຳໝາກຫຸ່ງ ມີເຂົ້າປຸ້ນ ເຂົ້າປຸ້ນເປັນເຂົ້າແລງຟືນເນາະ ບໍ່ຄືຂອງເມືອງຫຼວງ. ເຮັດອາຫານແຕ່ລະເຂດກະຊິບໍ່ຄືກັນປານໃດເນາະ ເພາະວ່າແຕ່ລະເຂດກະບໍ່ຄືກັນ ເພາະວ່າຄັນເຂົ້າແລງຟືນເມືອງຫຼວງລະແມ່ນຕົ້ມໝາກຖົ່ວເນົ່າໃສ່ນ້ຳກະຈຽບເນາະ ແຕ່ວ່າຢູ່ພີ້ເພິ່ນມີເຫຍື່ອ ມີສ້າ ມີຫຍັງແຫຼະໃສ່ ໂດຍ ກະເລີຍວ່າອາຫານບໍ່ຄ່ອຍຄືກັນປານໃດ. ຈຸດໜັກລະຢູ່ນີ້ເພິ່ນເອົາແຈ່ວອັນນ່າ ແມ່ນຫຍັງເກາະ ທາງໃຕ້ຮ້ອງວ່າຈີ່ລໍເນາະ ແຕ່ວ່າທາງວຽງຈັນຮ້ອງຈີ່ນາຍ. ໂອ້ຍ ກິນເຂົ້າອີ່ມແລ້ວແມ່ນເພິ່ນເອົາແຈ່ວຈີ່ລໍມາ ປາດໂທ້ ກິນແທ້ກິນວ່າແຊບໆ ແຈ່ວຈີ່ນາຍເພິ່ນຕຳ ເຂົາເຈົ້າເອົາມາແຕ່ສະຫວັນນະເຂດເນາະ ເຂົ້າສະເຂົ້າໃໝ່ໆ ອ່ອນໆ ຫອມໆ. ຜູ້ໃດມາກະກິນແຕ່ແຈ່ວຈີ່ລໍ. ຫຼັງຈາກກິນພັນແລ້ວນະ ມາກິນແຈ່ວຈີ່ລໍກັບເຂົ້າເນາະ ຜູ້ໃດກະບາຍເອົາ ບາຍເອົາ. ໂອ້ ງານດອງ ງານມັດແຂນເຮັດແບບນີ້ຄັກ ມັກອາຫານບ້ານນາ ມັກອາຫານບ້ານໆເນາະ ກິນແລ້ວມັນແຊບດີ ມັນອີ່ມດີແບບອາຫານ. ຫຼັງຈາກນັ້ນລະກະແມ່ນຟ້ອນລຳວົງ ຟ້ອນມ່ວນຊື່ນກັນນີ້ແຫຼະ ເພາະວ່າມາພໍ້ລະກະສ້າງບັນຍາກາດໃນການຟ້ອນ ພົບປະສັງສັນ ລົມກັນເວົ້ານົວຫົວມ່ວນເນາະ. ແຕ່ລະຄົນມາແຕ່ໃສແຕ່ໃສກະຊິໄດ້ສອບຖາມກັນ ລະກະເປັນໝູ່ເປັນກອງກັນ ເຈົ້າໄປຫາຂ້ອຍ ຂ້ອຍໄປຫາເຈົ້າ ໄດ້ແວ່ໄດ້ຢາມກັນ ກະຈັ່ງຊີ້ແຫຼະ ຄົນລາວເຮົານິໄສເອື້ອເຟື້ອເຜື່ອແຜ່ເນາະ ໄປພຸ້ນໄດ້ກິນປາ ມາພີ້ໄດ້ກິນເຂົ້າ ໄປຢື້ໄປຢາມກັນ ຮູ້ຈັກກັນລະກະໄປຢາມກັນ ລະກະຕ້ອນຮັບ ກິນເຂົ້າກິນນ້ຳນຳກັນ ເປັນຈັ່ງຊີ້ເດ້ ນິໄສຄົນລາວ ກະຮັກແພງສາມັກຄີຜູກແໜ້ນນຳກັນແບບນີ້ແຫຼະ. ໂດຍມາຮອດນີ້ ການມ່ວນຊື່ນກະຊິເບິດແຕ່ພຽງເທົ່ານີ້.